ບາດນີ້ກໍຢູ່ທາງບ້ານເຮືອນຊານຂອງນ້ອງນ້ຳອີກຄືເກົ່າຄືເດີມເນາະ ພີ່ນ້ອງເອີຍ. ເພີ່ມເຕີມກໍຄືທາງອັນບ່າວບຸນ ແລະ ທາງລຸງຈັນເພິ່ນມີຂ່າວດີມາໃຫ້ທາງນ້ອງນ້ຳເພິ່ນອີກແລ້ວ ພີ່ນ້ອງເອີຍເນາະ. ມາສົມທົບເລື່ອງລາວຂຶ້ນເຮືອນຂຶ້ນຊານທາງນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ທາງທີມງານກໍຢ້ານທາງນ້ອງນ້ຳຄິດທາງອັນວຽກທາງເຮືອນທາງຊານແດ່ ພີ່ນ້ອງເອີຍເນາະ. ນ້ອງເພິ່ນຈັ່ງກຸ້ມອົກກຸ້ມໃຈເນາະ. ຈັ່ງໃດກໍຊິເປັນກຳລັງໃຈໃຫ້ນ້ອງເພິ່ນອີກແຮງໜຶ່ງ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ໃກ້ເຂົ້າມາແລ້ວເນາະ ງານຂຶ້ນເຮືອນຂຶ້ນຊານເນາະ ຂຶ້ນບ້ານໃໝ່ໃສ່ຫຍ້າງາມ ພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມພາບບັນຍາກາດທາງເຮືອນນ້ອງນ້ຳພ້ອມກັນ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ກໍພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ຍິນດີຕ້ອນຮັບເດີເນາະ ເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ພົບພໍ້ກັນຢູ່ທາງບ້ານນ້ອງນ້ຳເຮືອນງາມ ພີ່ນ້ອງເນາະ. ມື້ນີ້ອາກາດກໍແດດໆອີກຄືເກົ່າ ພີ່ນ້ອງເນາະ. ແມ່ນໃນຊ່ວງນີ້ລະດູນີ້ກໍມີແຕ່ຊິຮ້ອນໄປມື້ໜ້າ ພີ່ນ້ອງເນາະ. ພວກທາງນ້ອງນ້ຳເພິ່ນຕັກຫີນຕັກຊາຍເນາະ ເກັບໄວ້ເປັນລະບຽບຮຽບຮ້ອຍ ພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳນຳກັນ ພີ່ນ້ອງເນາະ. ໂອ້ໂທ້ ຕາກແດດແທ້ນ້ອງລະ. ສະບາຍດີເນາະ. ໂດຍ ໂດຍ ໂດຍ. ເອົາ ອ້າຍຂໍຟັງສຽງແດ່ເນາະ ປ້າລຸງຢາກຟັງສຽງນ້ອງນ້ຳ. ປິດປາກຄັກແທ້ລະບາດນີ້. ມັນຮ້ອນ. ຮ້ອນ. ໂດຍ. ໃສ ໄປໃສເບິດແລ້ວນີ້ເນາະ ນ້ອງນຸ່ງຄືບໍ່ເຫັນມາອັນຊ່ອຍນ້ອງຕັກດິນຕັກຊາຍນີ້? ຈັກຢູ່ໃສ ເຂົາບໍ່ຮູ້ຄືກັນ ເນາະ. ທາງນ້ອງເພິ່ນກະເອົາໄມ້ມາຕອກອ້ອມໄວ້ ພີ່ນ້ອງເນາະ. ບໍ່ໃຫ້ມັນເຈື່ອນມັນຄຸລົງ ພີ່ນ້ອງເນາະ. ເຮັດເອງແລ້ວບໍ່ນ້ອງນ້ຳອັນນີ້? ຫຶ? ເຮັດເອງບໍ່ອັນນີ້? ໂດຍ. ເອີ ເນາະ ເກັ່ງຢູ່ເດ້ລາວກະເນາະ ພີ່ນ້ອງເອີຍ. ນ້ອງເພິ່ນເອົາຜ້າຕອກກັນເລີຍ ພີ່ນ້ອງເນາະ. ກັ້ນໄວ້ບໍ່ໃຫ້ມັນນັ້ນ ມັນເຈື່ອນໄປໃສ ພີ່ນ້ອງເນາະ. ໃສ່ນ້ອງນ້ຳ. ໂອ້ ສວນລາວກະ ເອີ ເຕັ້ນ. ຫຼານເຈົ້າບໍ່ນ້ອງຫຼານ? ໂດຍ. ຜູ້ເອື້ອຍລາວຕັກຂຶ້ນ ຜູ້ນ້ອງລາວຂຶ້ນໄປເຈື່ອນລົງກັນນີ້ ເອີຍ ເນາະ. ໂອ້ ຜ້າລາວກະໂຄ້ງຄັກເລີຍ ພີ່ນ້ອງເນາະ. ເບິ່ງ ຕັກຊ່ອຍນ້ອງນ້ຳຈັກບາດກ່ອນ. ໂອ້ ອຶບ ສວນໝາກໃຫຍ່ຄັກອີ່ຫຼີນີ້ເນາະ. ເຮັດຂີ້ມູກຂີ້ເຫ່ຍແຫຼະນີ້ ຍ່ອຍຊິຮອດຄໍເສື້ອ ພີ່ນ້ອງ. ຄ້ອນບໍ່ມີບໍ່ນ້ອງນ້ຳ? ໄມ້ຄ້ອນຕອກ ບໍ່ມີ. ຢ້ານຊ້ຳ ພີ່ນ້ອງເນາະ ຜ້າເພິ່ນງໍມາຄຶ່ງຢູ່. ນີ້ແຫຼະ ອ້າຍເຖິງບອກວ່າ ໄມ້ຕອກຂອງຕາມແບບນີ້ນີ້ ມັນຍັງໃຊ້ໄດ້ເດ້ນີ້ເນາະ. ເກັບໄວ້ໃຊ້ປະໂຫຍດໄດ້ອີກຫຼາຍຢ່າງຢູ່ນີ້ເນາະ. ອູ້ ຊິບໍ່? ເອົາໃນບໍ່? ເນາະ. ນ້ອງເຈົ້າບໍ່ ຜູ້ຂັບລົດນັ້ນນະ? ໂດຍ ເຂົາໄປຄາວຽກ. ເອີ ຢ້ານໄດ້ຂ້ອຍໂນຜ້ານີ້. ຖືກມືແລ້ວບາດນີ້. ຖືກແຕ່ມື້ເຊົ້ານີ້. ຖືກແຕ່ມື້ເຊົ້ານີ້. ໂດຍ. ເຮັດແຕ່ເຊົ້າພຸ້ນບໍ່ນີ້? ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າອີກລະ? ກິນແກງບອນ. ແກງບອນ. ໂດຍ. ບໍ່ຄັນບໍ່? ບໍ່. ມີວິທີເຮັດເດ້ເນາະ. ໂດຍ. ໄປໆ ຫຼົບຮົ່ມຫຼົບເງົາກ່ອນນ້ອງຫຼ້າເນາະ. ໂອ້ໂທ້ ແດດໝ້ຽງໝ້ຽງລາວກໍໄດ້. ໄປ ໂອ້ ເຂົ້າໃນເຮືອນໃນຊານ. ຖາມຂ່າວ ຖາມຂ່າວໃຫ້ປ້າລຸງເພິ່ນນະກ່ອນພີ່ນ້ອງເນາະ. ໂອ້ ທາງຕູ້ແມ່ຢູ່ເຮືອນເນາະມື້ນີ້. ສະບາຍດີເດີທາງຕູ້ແມ່ເດີ. ໂດຍ ເຈົ້າ ເຈົ້າ ສະບາຍດີເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂດຍ ໂດຍເນາະ. ມື້ນີ້ມີໃຜເຂົ້າມາຫາແລ້ວນ້ອງຫຼ້າ? ຍັງບໍ່ເຫັນ. ຍັງບໍ່ເຫັນ. ໂດຍ. ເນາະ ມີແຕ່ສາມເຂີຍສາມເຫງົ້າອີກຄືເກົ່າພີ່ນ້ອງເນາະ. ຈັກໜ້ອຍພຸ້ນແຫຼະພີ່ນ້ອງເນາະ. ທາງທີມງານເຮົາກະ ໂອ້ ຍັງພັກຢູ່ທາງເຊໂປນເພິ່ນພີ່ນ້ອງເນາະ. ກໍແລ່ນລົດແລ່ນຫຍັງຂຶ້ນມາອີກ ເພື່ອເດີນວຽກເດີນງານເນາະ. ເປັນແນວໃດ ອັນຕຽມງານຕຽມການນະບໍ່ນ້ອງຫຼ້າ? ໃກ້ເຂົ້າມາແລ້ວໄດ໋ນີ້ ວັນທີ 3 ແລ້ວ. ໂດຍ ທີ 2 ເນາະ. ຍັງບໍ່ທັນ ມື້ອື່ນກ່ອນຈັ່ງໄປຊື້. ມື້ອື່ນກ່ອນເນາະ. ໂດຍ. ຖ້າທີມງານເພິ່ນເຂົ້າມາແຈ້ງອີກເທື່ອໜຶ່ງກ່ອນເນາະ. ຢ້ານວ່າເພິ່ນມີຂ່າວດອກຂ່າວດີເດ້ນ້ອງຫຼ້າ ມື້ນີ້ເນາະ. ໂດຍ. ມາແຈ້ງທາງເຈົ້າເນາະ. ມື້ວານນີ້ມີທີມງານເຂົ້າມາຫາຢູ່ບໍ່ນ້ອງຫຼ້າ? ມາຫາບ່າວບຸນ ບ່າວຍາວ ລຸງໜວດ. ບ່າວບຸນ ບ່າວຍາວ ລຸງໜວດ ລຸງເຮີມ. ລຸງເຮີມບໍ່ເຫັນ. ໂອ້ ລຸງເຮີມຍັງບໍ່ທັນຂຶ້ນມາບໍ່ເນາະ? ໂດຍ. ໜ້າຈະຂຶ້ນມາແລ້ວເນາະພີ່ນ້ອງ ມື້ນີ້ເນາະ. ມີບ່າວຕູນເນາະ. ໂດຍ. ບ່າວຕູນ ບ່າວຍາວ ເພິ່ນມາແຈ້ງຂ່າວດີຢູ່ບໍ່ນ້ອງຫຼ້າ? ບໍ່. ເນາະ ຈັກໜ້ອຍລຸ້ນໄປນຳກັນພີ່ນ້ອງເນາະ. ມື້ນີ້ທາງລຸງກັບບ່າວບຸນສາລະວັນເພິ່ນມີແນວມາແຈ້ງຂ່າວດີເຈົ້າຢູ່ໄດ໋ນ້ອງຫຼ້າ. ໂດຍ. ເນາະ. ຕູ້ພໍ່ໄປໃສຊະ? ໄປໃສ? ຂ້ອຍບໍ່ໄດ້ເຫັນ. ເນາະ. ແກະເຮັດອັນວຽກຈອກດາ. ລົມໂອ້ຍ ພີ່ນ້ອງເນາະ ຊຸ່ມເຢັນຢູ່ໃນຕາລ່າງເຮືອນເນາະ ລົມພັດເຂົ້າມາ ລົມພັດໃຫ້ ເຢັນດີເນາະນ້ອງຫຼ້າເນາະ. ແມ່ນ ຕອນແລງໜາວ ຕອນແລງບັດໜາວ. ໂອ້ ເພິ່ນເຮັດບາດ ໂອ້ ເກີບງາມ ໃຜເດ້ເນາະ ໃຜໄດ້ຊື້ເກີບງາມມາຝາກນ້ອງນ້ຳນີ້? ບໍ່ ຊື້ເອງ. ຊື້ເອງບໍ່? ເກີບໝົດຂາດແລ້ວ. ເກີບຂາດແລ້ວ. ໂດຍ. ເກີບຄູ່ທີ່ເຫັນແລກໆ ໄປໄວ້ໃສແລ້ວ? ໄປດັງໄຟຮຽບຮ້ອຍ. ແມ່ນ. ເນາະ ເນາະ ສູ້ໆເອົານ້ອງຫຼ້າເນາະ. ໂດຍ. ຈັກໜ້ອຍກະວິດວາງແຫຼະເນາະ. ຫ້ອງນ້ຳຫ້ອງໃນກະທາງທີມງານກະຍັງບໍ່ທັນແຈ້ງຄ່າສ້າງຄ່າຫຍັງກະຍັງເນາະນ້ອງເນາະ. ໂດຍ ຍັງ. ເນາະ ລຸ້ນໄປນຳກັນອີກພີ່ນ້ອງເອີຍເນາະ. ເຮົາກໍບອກໃຫ້ບໍ່ໄດ້ ໃບ້ໃຫ້ບໍ່ຖືກຄືກັນພີ່ນ້ອງເອີຍເນາະ. ອາກາດດີຢູ່ມື້ນີ້ເນາະ. ຄູ່ມື້ຕອນຝົນຕົກ ເຢັນອີ່ຫຼີເດ້ພີ່ນ້ອງເອີຍ ໃຕ້ຕາລ່າງເຮືອນນ້ອງນ້ຳ. ນ້ອງນຸ່ງກໍບໍ່ຢູ່ເຮືອນຢູ່ຊານເລີຍເນາະ. ໂດຍ. ປູນນີ້ຮອດບໍ່ 10 ສອບນ້ອງນ້ຳ? 10 ສອບ. 10 ສອບ ແລ້ວກໍບານປະຕູ ແລ້ວກໍວົງກົບພີ່ນ້ອງເນາະ. ຂຸດແລ້ວຮຽບຮ້ອຍບໍ່ ອັນທາງອັນ ໂດຍ ແລ້ວລະ ອັນທາງດອດເຈົ້ານະ. ໂດຍ. ເບິ່ງໜ້ອຍເຫຼັກຕົກເດີເນາະ. ຄືຊົງຊິບໍ່ເມື່ອຍດອກເນາະມື້ນີ້ເນາະ. ໂດຍ ບໍ່ເມື່ອຍແລ້ວ. ມື້ນີ້ບໍ່ເມື່ອຍແລ້ວພີ່ນ້ອງເນາະ. ເຫັນສີໜ້າສີຕາທາງນ້ອງນ້ຳມັນຍິ້ມແຍ້ມສົດໃສກະດີໃຈນຳພີ່ນ້ອງເນາະ. ເນາະ ສີຮ້ອນໆ ແດດແດ່ ຄັນອອກໄປກໍໄດ້ ແຕ່ວ່າເວລາລົມພັດລົມຫຍັງມານີ້ກໍເຢັນພີ່ນ້ອງເນາະ. ທາງນ້ອງຫຼ້ານ້ອຍຍັງບໍ່ໄດ້ແວະເຂົ້າມາຫຼິ້ນນຳເຈົ້າບໍ່ນ້ອງຫຼ້າ? ຍັງ. ມື້ວານນີ້ມາບໍ່ມື້ວານ? ມາປະມານຕອນແລງ ປະມານ 3 ໂມງ. ແດດບົດແດດຫຍັງກໍມາຫຼິ້ນມາແອ່ນນຳກັນເນາະ. ໂດຍ. ແຈ້ງນ້ອງຫຼ້ານ້ອຍແລ້ວບໍ່ວ່າຂຶ້ນເຮືອນມື້ໃດນະ? ຍັງ ມື້ອື່ນກ່ອນ. ມື້ອື່ນເນາະ. ໂດຍ. ມື້ອື່ນຈຶ່ງຊິແຈ້ງເນາະ. ຊວນເບິດແລ້ວບໍ່ທີມງານ? ແຈ້ງແລ້ວ ແຕ່ຍັງ ໃກ້ຊິຂຶ້ນມັນແຈ້ງອີກ. ໃກ້ຊິຂຶ້ນຈັ່ງແຈ້ງ. ໂດຍ. ໂດຍ ໂດຍເນາະ. ເນາະ ດີອົກດີໃຈນຳທາງນ້ອງນ້ຳເພິ່ນພີ່ນ້ອງເນາະ. ໃກ້ຊິຮອດຂຶ້ນບ້ານໃໝ່ໃສ່ຫຍ້າງາມ ຄົນກໍຕ້ອງງາມເດ້ບັດນີ້ເນາະ. ຄົນຍັງຂີ້ຮ້າຍ ຂັດສີສະວີວັນ ແລ້ວກໍໃສ່ເສື້ອຜ້າໜ້າແພບັດນີ້ເນາະນ້ອງຫຼ້າເນາະ. ໂດຍ. ເປັນມື້ສັນວັນດີ ເຮົາກໍຕ້ອງແບບເຮັດໃຫ້ມັນດີໆເນາະ ບໍ່ໃຫ້ມີເລື່ອງລາວມາຫຍັງເຂົ້າມາເດີ ມື້ຂຶ້ນເຮືອນນີ້ເນາະ. ໂດຍ. ແລະ ທາງອັນທີມງານເຮົາກຳລັງຫຼັ່ງໄຫຼກັນເຂົ້າມາພີ່ນ້ອງເນາະ. ທາງນອກນັ້ນກໍເປັນລຸງຈັນກັບບ່າວບຸນສາລະວັນພີ່ນ້ອງເນາະ ແລະ ພ້ອມກັບເຂີຍຫຼ້າເຂົ້າມາແອ່ນນຳທາງນ້ອງນ້ຳເພິ່ນເນາະ. ສູ່ເຊົ້າສູ່ແລງພີ່ນ້ອງເອີຍເນາະ. ເນາະ ມື້ນີ້ກໍທາງລຸງຈັນກໍໜ້າຊິມີອັນແນວມາສົມທົບຂຶ້ນເຮືອນເຈົ້າຢູ່ນ້ອງຫຼ້າເນາະ. ໂດຍ ບໍ່ຕ້ອງກຸ້ມໃຈເດີບັດນີ້ເດີ. ເມື່ອວານຂອງໃຜລືມຢູ່ຕູບນະ ຂ້ອຍຝາກນຳບ່າວຕູນແລ້ວ. ແມ່ນຫຍັງ? ໄມ້ໂຕກໍຈັບນະ. ໄມ້ບໍ? ບໍ່ແມ່ນ. ອໍ ໄມ້ຈັບຂອງອັນທາງລຸງຈັນເນາະ ອັນມັນເສຍແລ້ວ ມັນພັງມັນເພແລ້ວເນາະ ເພິ່ນກໍເລີຍຖິ້ມໄວ້ຢູ່ຫັ້ນເນາະ. ສົງໄສເພິ່ນເອົາແຕ່ອັນນັ້ນມັນແລ້ວລືມປະໄວ້ຫັ້ນເນາະ. ບໍ່ເປັນຫຍັງ ມັນພັງແລ້ວເນາະ. ກິນເຂົ້າແລ້ວລະ? ໃສ ຫຼານ ອັນນີ້ເປັນຫຼານນ້ອງນ້ຳ ພີ່ນ້ອງ. ສະບາຍດີລະ? ສະບາຍດີເນາະ. ທາງນ້ອງເພິ່ນກະ ເມື່ອກ່ອນເດັກນ້ອຍນີ້ເຫັນນີ້ຊິປົບຊິແລ່ນພີ່ນ້ອງເນາະ. ມື້ນີ້ທາງທີມງານເຂົ້າມາດຸຫຼາຍ ແລ້ວກະສອນໃຫ້ສະບາຍດີ ເພິ່ນກະເປັນໄດ໋ພີ່ນ້ອງເນາະ. ໄດ້ແລ້ວບໍ່ ອັນທາງບ່າວບຸນສາລະວັນເພິ່ນຊື້ ກ ໄກ່ ຂ ໄຂ່ມາໃຫ້ ໄດ້ສອນນ້ອງແລ້ວບໍ່? ບໍ່ ໄດ້ແລ້ວ ໄດ້ແລ້ວ ແຕ່ຍັງບໍ່ທັນສອນຢູ່. ສອນແລ້ວບໍ່? ອ່ານເອງ ອ່ານເອງ ອ່ານເປັນຢູ່ບໍ່? ເປັນຢູ່. ເນາະ ນ້ອຍກໍ ໃຫ້ມັນມາອ່ານແລ້ວ. ເພິ່ນຍັງເຂົ້າໂຮງຮຽນຢູ່ບໍ່ແມ່? ເນາະ ກໍພັດທະນາການໄປໃນໂຕອີກເນາະ ພີ່ນ້ອງເອີຍ. ໂຮງຮຽນຢູ່ບ້ານເຈົ້າຢູ່ຫວ່າງໃດນ້ອງນາ? ອໍ ໃນຫຼັງບ້ານໜອງເຮງນີ້. ໂດຍ. ຄິດວ່າຫ້ອງການໄດ໋ນະ ພີ່ນ້ອງເນາະ. ຢູ່ໃສ ໂຮງຮຽນຢູ່ບ້ານຂ້ອຍມັນນ້ອຍ. ນ້ອຍ. ໂດຍ. ຮອດແຕ່ຫ້ອງຫຍັງ ຫ້ອງ ປ.5 ຮອດບໍ່? ຫ້ອງ ປ.3 ປ.3 ຈັກ ປ.4 ປະມານນັ້ນນະ. ໂອ້ ໜ້າຈະຮອດ ປ.4 ປ.5 ເນາະ ໄປຕໍ່. ສົມມຸດວ່າຂຶ້ນຫ້ອງ ມ. ກໍໄປຕໍ່ຢູ່ບ້ານດົງບໍ່? ບໍ່ ຢູ່ບ້ານສະກີ ແລ້ວຢູ່ບ້ານສະກີໃຫຍ່. ແລ້ວກໍໄປຕໍ່ຢູ່ບ້ານສະກີໃຫຍ່ອີກ. ໂດຍ ແລ້ວແຕ່ບ້ານສະກີໃຫຍ່ ໄປຕໍ່ຢູ່ບ້ານດົງ. ເນາະ ໂດຍ ໂດຍ. ລອບທ່ຽງເດ້ຊະນ້ອງຫຼ້າ ກິນເຂົ້າກັບຫຍັງບັດນີ້? ຍັງບໍ່ມີ. ຍັງບໍ່ມີ. ໂດຍ. ເນາະ ມີຫຍັງແດ່ວິທີການຂຶ້ນເຮືອນທາງບ້ານເຈົ້ານີ້ ມື້ຊິຂຶ້ນເຮືອນນີ້ ແບບວ່າຮີດຄອງຂອງເຈົ້າຫັ້ນນະ ມີຫຍັງແດ່ ຫຼັກໆເລີຍນະ ແບບທີ່ເຄີຍບ້ານເຮືອນອື່ນຂຶ້ນມານະ? ຜູກແຂນນະ. ແມ່ນ ມີຜູກແຂນບໍ່ເຈົ້າ? ໄກ່ກັບໝູ. ມີໄກ່ກັບໝູເນາະ. ໂດຍ. ມີໄກ່ ມີໝູເນາະ. ມີບໍ່ຍອດກ້ວຍຍອດອ້ອຍ? ຫຶ? ຍອດກ້ວຍກັບຍອດອ້ອຍມີບໍ່? ຍັງບໍ່ຮູ້. ວິທີການກະແລ້ວແຕ່ພາກພີ່ນ້ອງເນາະ ແລ້ວແຕ່ໝູ່ບ້ານກໍວ່າໄດ້ເນາະ. ເພິ່ນຖືຮີດຖືຄອງແນວໃດກະ ຮີດ 12 ຄອງ 14 ເນາະ. ເພິ່ນເວົ້າ ທາງບ່າວເບິ່ງກໍບໍ່ຮູ້ດອກພີ່ນ້ອງເນາະ. ເນາະ ມື້ນີ້ກໍຊິໄດ້ເຂົ້າໄປເລິກອີກພີ່ນ້ອງເນາະ. ໄປເຂົ້າຢູ່ບ້ານຕານາງຄືເກົ່າ. ໂດຍ ທາງອ້າຍຊິພາກັນເຂົ້າໄປບ້ານຕານາງ ໄປແຈກເຂົ້າແຈກຂອງກ່ອນເນາະ. ເພາະວ່າອີກບໍ່ດົນບໍ່ນານນີ້ກໍຊິໄດ້ຕ່າວຄືນຄືກັນໄດ໋ນີ້ເນາະ. ຂຶ້ນເຮືອນຂຶ້ນຊານຊ່ອຍນ້ອງນ້ຳກ່ອນເນາະ. ແຕ່ກໍບໍ່ເປັນຫຍັງ ບັດນີ້ບໍ່ຕ້ອງກຸ້ມໃຈເດີນ້ອງຫຼ້າເດີເນາະ. ໂດຍ ບໍ່ຕ້ອງເສົ້າບໍ່ຕ້ອງໂສກແລ້ວບັດນີ້ເນາະ. ມື້ຂຶ້ນເຮືອນນີ້ບໍ່ເອົາໄດ້ສີສັນເສົ້າເດີ. ໂດຍ ເອົາແບບຍິ້ມແຍ້ມສົດໃສງາມໆໂລດເດີ. ໂດຍ ເນາະ. ກໍມີປ້າລຸງອັນເພິ່ນຄອມເມັນເຂົ້າມາຫຼາຍຢູ່ເນາະ ໃຫ້ຂຶ້ນເຮືອນມື້ນັ້ນມື້ນີ້ ແຕ່ທາງບ່າວເບິ່ງກໍອ່ານແລ້ວເນາະພີ່ນ້ອງ ກໍຫຼາຍຄົນກໍຫຼາຍຄວາມເຊື່ອພີ່ນ້ອງເນາະ. ກະຊິປ່ອຍທາງອັນບ້ານເມືອງເພິ່ນເອງພີ່ນ້ອງເນາະ. ເຮົາກະຊ່ອຍໄດ້ສ່ຳຊ່ອຍ ແຕ່ເຮົາຊິມາປ່ຽນໃຫ້ເພິ່ນ ເຮົາກະຄົນລະພູມິພາກພີ່ນ້ອງເນາະ. ຕ້ອງຂໍໂທດຂໍອະໄພນຳຫຼາຍໆເນາະ ກໍມີແຕ່ໄດ້ແຕ່ຄຳແນະນຳເນາະ ບອກນ້ອງເພິ່ນເນາະ. ເປັນເຮືອນທາງບ້ານເຈົ້ານີ້ບໍ່ມີພະແລ້ວວ່ານ້ອງນ້ຳເນາະ? ຍັງ ບໍ່ມີຍາຄູບໍ່? ຂ້ອຍກໍຍັງບໍ່ຮູ້ຄືກັນ. ເນາະ ໂອ້ ເນາະ ບໍ່ມີແບບວ່າ ບໍ່ມີໂຕະເຕັນຄືນ້ອງ ບ້ານນ້ອງອັນໄຊມີບໍ່? ບໍ່ມີເງິນ. ບໍ່ມີເງິນ. ໂດຍ. ຖ້າມີເດ້ ຊິເຮັດບໍ່ນັ້ນ? ຄັນມີຊິເຊົ່າຢູ່. ເນາະ ສົມມຸດວ່າມີຄົນເຊົ່າໃຫ້ເດ້ຊະ ຊິດີໃຈຢູ່ບໍ່? ດີໃຈແຫຼະ. ດີໃຈເນາະ. ໂດຍ ມື້ນີ້ລຸ້ນໄປນຳກັນພີ່ນ້ອງເນາະ. ທາງບ່າວເຜິ້ງກະບໍ່ໄດ້ຮູ້ວ່າຊິມີບໍ່ ຫຼືແນວໃດເນາະ. ຈັ່ງໃດກະຄືຊິມີຫັ້ນແຫຼະເນາະ ຕາມຄິດເບິ່ງແລ້ວນີ້ເນາະ. ໂດຍ ເພາະວ່າທາງເຮືອນນ້ອງເພິ່ນກະ ແຂກຄົນກະຈັກຊິກິນເຂົ້າ ແບບຊິໄປກິນໃສເນາະ ແບບມັນແດດໄດ໋ ມັນບໍ່ມີຕົ້ນໄມ້ຕົ້ນຕອກເລີຍ. ກິນປ່າມັນ ປ່າມັນກໍຍັງບໍ່ທັນໃຫຍ່ຊ້ຳ. ແມ່ນ ເນາະ ໝຸ່ນກັບປ່າມັນກໍບໍ່ໄດ້ເນາະນ້ອງນ້ຳ. ເນາະ ໜ້າຈະມີເຕັນຈັກສອງດາງເນາະ. ແລະເລື່ອງໄຟເດ້ນ້ອງຫຼ້າ ຊ່າງເພິ່ນມາ ເພິ່ນວ່າແນວໃດຢູ່ບໍ່? ຍັງບໍ່ຮູ້. ທາງນ້ອງນ້ຳຍັງບໍ່ຮູ້. ໂດຍ. ເນາະ ມື້ຂຶ້ນເຮືອນໃໝ່ນີ້ກະ ຄັນມີເຕັນອີກສອງຫຼັງເນາະ ລຸ້ນໄປນຳກັນອີກພີ່ນ້ອງເນາະ. ທາງທີມງານເຮົາກໍຫຼັ່ງໄຫຼຂຶ້ນມາແລ້ວແຫຼະເນາະ. ໜ້າຊິບໍ່ພາດພີ່ນ້ອງເອີຍເນາະ ເພາະວ່າຂຶ້ນເຮືອນໃໝ່ໃສ່ຫຍ້າງາມນີ້ກະສຸດ ເຮັດໃຫ້ສຸດພີ່ນ້ອງເອີຍເນາະ. ທາງປ້າລຸງຜູ້ໃຫຍ່ໃຈດີ FC ເພິ່ນເນາະ. ໂດຍ ທາງເຮົາກະມີແຕ່ເປັນນ້ຳພັກນ້ຳແຮງໃຫ້ພີ່ນ້ອງເອີຍເນາະ. ເປັນສະພານບຸນໃຫ້ອີກເທື່ອໜຶ່ງເນາະ. ທາງຜູ້ໃຫຍ່ເພິ່ນວ່າເຫັນສົມມາພາຄວນແນວໃດເນາະ ເພິ່ນກະຊິຈັດແຈງໃຫ້ເອງດອກພີ່ນ້ອງເນາະ. ທາງຕູ້ພໍ່ນີ້ຕື່ນມາຍັງບໍ່ເຫັນເລີຍ. ຈັກໄປໃສ ຂ້ອຍກໍບໍ່ເຫັນຄືກັນ. ເພິ່ນໄປອັນບອກຄົນບໍ່ຈັກວ່າມາອັນຂຶ້ນເຮືອນໃໝ່ໃສ່ຫຍ້າງາມນີ້. ແມ່ນ ບາງເທື່ອໄປບອກຄົນ. ນ້ອງນ້ຳ ອັນບອກຄົນຫຼາຍຢູ່ບໍ່ໃນບ້ານນີ້ວ່າຂຶ້ນເຮືອນ ຫຼືວ່າເອົາແຕ່ຍາດຕິພີ່ນ້ອງ? ບອກໝົດແຫຼະ. ບອກເບິດເນາະ. ໂດຍ. ຂອງຢູ່ຂອງກິນເດ້ຊະ? ມີແຕ່ 3 ລ້ານນະ ຊື້ໝົດ. 3 ລ້ານຊື້ໝົດ. ໂດຍ. ມີໜ້ອຍເຮັດໜ້ອຍເນາະພີ່ນ້ອງເນາະ ເຮັດສ່ຳເຮົາແຫຼະເນາະ ນ້ອງນ້ຳເນາະ. ໂດຍ. ພໍຢູ່ບໍ່ນ້ອງນ້ຳ 3 ລ້ານນີ້? ຍັງບໍ່ຮູ້ຄືກັນ ຈັກພໍຈັກບໍ່ພໍ. ເວົ້າມານ້ອງນ້ຳເພິ່ນຊິຄຽດແຫຼະເນາະ. ບໍ່ຕ້ອງຄຽດນ້ອງນ້ຳເລີຍເນາະ. ບໍ່ໄດ້ຄຽດເນາະ. ທາງອັນທີມງານເຮົາເຂົ້າມາມື້ນີ້ໜ້າຊິມີຂ່າວດີຫຼາຍຢ່າງຢູ່ນ້ອງນ້ຳເນາະ. ທາງລຸງຈັນກັບທາງບ່າວບຸນສາລະວັນນີ້ມີແນ່ນອນຢູ່ແລ້ວເນາະ. ບໍ່ໜ້ອຍກໍຫຼາຍພີ່ນ້ອງເນາະ ລຸ້ນເບິ່ງໄປນຳກັນເນາະ. ທາງບ່າວເຜິ້ງນີ້ກະຍັງບໍ່ທັນມີພີ່ນ້ອງເນາະ ມີແຕ່ຊິມາຜູກຂໍ້ຕໍ່ແຂນນຳທາງນ້ອງເພິ່ນເນາະພີ່ນ້ອງ. ແລະມື້ຂຶ້ນເຮືອນໃໝ່ນີ້ກະ ບັນຍາກາດທາງບ້ານນ້ອງນ້ຳກະຈັກຊິເປັນແນວໃດພີ່ນ້ອງເນາະ. ເພາະວ່າທາງທີມງານຍັງບໍ່ໄດ້ເຄີຍອັນມາຂຶ້ນເຮືອນໃໝ່ໃຜເນາະ ໃນໝູ່ບ້ານເຈົ້າເນາະ. ໂດຍ ຍັງ. ເຈົ້າເປັນຫຼັງແລກເນາະນ້ອງຫຼ້າ. ແມ່ນ. ຊິເປັນແນວໃດເດ້ເນາະພີ່ນ້ອງເອີຍ. ຢາກໃຫ້ຮອດມື້ຮອດວັນໄວໆເດ້. ວັນທີເທົ່າໃດ? ວັນທີ 5 ຫຼືທີ 4 ນ້ອງຫຼ້າ? ວັນທີ 5. ວັນທີ 5. ໂດຍ. ຖືກວັນເສົາເນາະ. ໂດຍ. ຊຸ່ມເຢັນຢູ່ດອກພີ່ນ້ອງເນາະ. ກະວ່າປະມານຈັກໂມງນ້ອງຫຼ້າ? ບໍ່ຮູ້ຄືກັນ. ປົກກະຕິນີ້ຈັກໂມງແມ່ ທາງອັນບ້ານເຈົ້າເພິ່ນຂຶ້ນເຮືອນຂຶ້ນຊານນີ້? ໂອ້ 5 6 ໂມງເຊົ້າຈັ່ງຊີ້ບໍ່? ມີຍາຄູຢູ່ບໍ່? ເນາະ. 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 ມັນຊິບໍ່ຜິດຜີຜິດສາງບໍ່? ມັນຊິອັນນັ້ນບໍ່? ເນາະ ເອົາຕາມຮີດຕາມຄອງຂອງເຈົ້າຫັ້ນແຫຼະເນາະ. ອັນຄິດວ່າອັນໃດມັນດີມັນຖືກມັນສະບາຍໃຈແລ້ວກະເອົາຕາມນັ້ນກໍໄດ້ເນາະ. ແຕ່ທາງບ້ານບ່າວເຜິ້ງນີ້ ຊິຂຶ້ນເຮືອນຂຶ້ນຊານນີ້ ຊິມີຍາຄູເນາະ ມີພະເນາະ ແລ້ວກໍມີໝໍສູດ ປະມານນີ້ພີ່ນ້ອງເອີຍເນາະ. ຂຶ້ນເຮືອນຂຶ້ນຊານນີ້ ທາງບ້ານເພິ່ນກໍຖືຄົນລະຮີດ ທາງບ້ານບ່າວເຜິ້ງເພິ່ນຖືພຸດ ກະຮີດຄອງເພິ່ນກໍຫຼາຍແດ່. ເນາະ ທາງແມ່ບໍ່ໄດ້ຕິເນາະ. ເນາະ ອັນນີ້ກະແລ້ວແຕ່ເພິ່ນອີກເນາະ. ທາງນ້ອງນ້ຳເດ້ຊະ ເອົາໃນຄວາມຄິດຂອງເຈົ້ານ້ອງນ້ຳ. ບໍ່ຮູ້ ຂ້ອຍບໍ່ເຄີຍຂຶ້ນເຮືອນຂຶ້ນຊານນຳ. ວ່າຊິວ່າບໍ່ເຄີຍຂຶ້ນກະ ມັນເປັນຂອງເຈົ້າເດ້ນ້ອງຫຼ້າເນາະ ແລ້ວແຕ່ເຈົ້າເລີຍນີ້ເນາະ. ເຈົ້າເປັນຜູ້ຢູ່ ປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນໄດ໋ພີ່ນ້ອງເອີຍເນາະ. ທາງນ້ອງນ້ຳວ່າແນວໃດກໍແນວນັ້ນພີ່ນ້ອງເອີຍເນາະ. ແຕ່ກໍຊິໃຫ້ທາງນ້ອງນ້ຳເພິ່ນຕັດສິນໃຈເອງກໍບໍ່ໄດ້ອີກເນາະ ເພາະວ່າເພິ່ນກໍຢູ່ກັນຫຼາຍຄົນເນາະ ຄອບຄົວເຮືອນຊານເນາະ ພໍ່ແມ່ອ້າຍເອື້ອຍນ້ອງເນາະ. ກະທາງນ້ອງນ້ຳເພິ່ນກໍຊິຕັດສິນໃຈຜູ້ດຽວກໍບໍ່ໄດ້ ກໍເຂົ້າໃຈທາງນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ນີ້ແຫຼະ ເຫຼືອຂາດເຫຼືອແຕ່ທາງຫ້ອງນ້ຳເນາະນ້ອງນ້ຳ. ໂດຍ. ອຸປະກອນມາແລ້ວເນາະ. ຟັງເບິ່ງອີກເນາະ ເພາະວ່າທີມງານຫຼັ່ງໄຫຼຂຶ້ນມາເນາະ ກະຊິໄດ້ມາແຈ້ງນ້ອງນ້ຳອີກວ່າມີຫຍັງແດ່ເນາະ. ໂດຍ ທາງຜູ້ໃຫຍ່ໃຈດີເພິ່ນຄືຊິເບິ່ງຊິແຍງເນາະ ນຳຄລິບທີ່ເຮົາໄດ້ນຳສະເໜີໄປຢູ່ພີ່ນ້ອງເອີຍເນາະ. ກໍຄືຊິມີນີ້ແຫຼະເນາະ ແຕ່ບໍ່ມີທາງຜູ້ໜຶ່ງກໍທາງຜູ້ໜຶ່ງພີ່ນ້ອງເອີຍເນາະ. ທາງບ່າວເຜິ້ງນີ້ຍັງບໍ່ທັນມີຫຍັງມາສົມທົບທາງເພິ່ນຈັກເທື່ອພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພນຳຫຼາຍໆ ກະ ທາງບ່າວເຜິ້ງກໍມີແຕ່ເຫື່ອແຕ່ແຮງ ແລ້ວກໍເປັນກະບອກສຽງເນາະ ໄດ້ຖ່າຍທຳພາບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກເນາະ. ກະດີອົກດີໃຈທີ່ໄດ້ມາເປັນສະພານບຸນອີກສ່ວນໜຶ່ງຄືກັນພີ່ນ້ອງເນາະ. ເອົາແຫຼະເນາະ ນ້ອງນ້ຳ ທາງອ້າຍກໍຊິຂໍໂຕລາກ່ອນ ເພາະວ່າໃຫ້ທາງບ່າວບຸນກັບທາງລຸງຈັນ ກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳກ່ອນເນາະ. ທາງພວກອ້າຍກິນມາແລ້ວເນາະນ້ອງຫຼ້າ ໂດຍ ຊື້ມາແລ້ວ ກະທາງອ້າຍກໍຊິບໍ່ໄດ້ນັ່ງກິນຢູ່ຕູບນ້ອຍຄືເກົ່າເນາະ. ໂດຍ. ມີຫຍັງກິນ ມີຫຍັງກິນມື້ນີ້ຮະ? ກິນແຕ່ເຂົ້າ ກິນແຕ່ເຂົ້າ. ໂອ້ຍ ໂດຍ ກິນລົງເນາະ. ໂອ້ ບໍ່ມີຈ້ຳຈອກຈ້ຳແຈ່ວກໍບໍ່ມີບໍ່? ມັນຕິດຄໍໃດ໋. ມື້ເຊົ້ານີ້ກິນແກງບອດ ເນາະ ກິນຕອນທ່ຽງນີ້ຍັງ ບໍ່ ບໍ່ເປັນຫຍັງເນາະນ້ອງຫຼ້າເນາະ. ຂອບມຸກຂອບໃຈຫຼາຍໆ ພຸ້ນແຫຼະ ມີແຕ່ມື້ຂຶ້ນເຮືອນຂຶ້ນຊານນ້ອງນ້ຳພຸ້ນແຫຼະເນາະ. ໂດຍ ຊິມາເຕົ້າມາໂຮມກັນອີກເທື່ອໜຶ່ງ ທາງທີມງານເຮົາກໍໄດ້ເນາະ. ໂອ້ ຊິບໍ່ຕົກຂຸມບໍ່ເນາະ? ຫາແນວປິດໄວ້ດີໆເດີນ້ອງນ້ຳເດີ. ເນາະ ປິດແລ້ວ ປິດເນາະ. ໂດຍ. ຢ້ານທີມງານຍ່າງໄປວ່າຕົກຫັ້ນບໍ່ເນາະ. ບໍ່ແຮງອີກແລ້ວພີ່ນ້ອງເນາະ. ເອົາແຕ່ທາງເລົ້າເພິ່ນນີ້ກະເຂົ້າກໍຍັງຫຼາຍຢູ່ເນາະ. ແຕ່ວ່າເຫຼືອນ້ອຍກໍຍ້າຍອອກໄປບ່ອນອື່ນແຮງຊິງາມເລີຍພີ່ນ້ອງເນາະ. ທາງນີ້ ທາງນີ້ເນາະ. ເອົາເນາະ ສຳລັບຄລິບນີ້ກໍຊິຂໍຕົວລານ້ອງນ້ຳກ່ອນເນາະ. ແລະ ສະບາຍດີ ເນາະ ນ້ອງນ້ຳ. ຂອບໃຈເດີ. ໂດຍ ໂດຍເນາະ. ທາງອ້າຍກໍມີແຕ່ເປັນກຳລັງໃຈໃຫ້ນ້ອງເນາະ ໃຫ້ທາງນ້ອງສົດຊື່ນສົດໃສ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມເດີນ້ອງຫຼ້າເດີ. ໂດຍ. ແຕ່ງໂຕງາມໂລດເດີເນາະ. ເປັນຄັ້ງແລກອີກເຮືອນໜຶ່ງພີ່ນ້ອງເນາະ ທີ່ຊິໄດ້ມີພິທີການຂຶ້ນເຮືອນໃໝ່ໃນທີມງານຂອງເຮົາພີ່ນ້ອງເນາະ. ນ້ອງຫຼ້າ ອ້າຍຂໍຕົວລາກ່ອນບັດນີ້ເນາະ. ໂດຍ ເວົ້າກັນຫຼາຍຢາຍກັນຫ່າງພີ່ນ້ອງເນາະ. ໄປກັນເດີນ້ອງນ້ຳເດີເນາະ. ໂດຍ ໂດຍ ໂດຍເນາະ. ໃຫ້ທາງພຸ້ນແຫຼະ ທາງລຸງຈັນ ແລະ ບ່າວບຸນສາລະວັນ ມາແຈ້ງຂ່າວດີທາງນ້ອງເພິ່ນອີກພີ່ນ້ອງເນາະ. ຈັ່ງໃດກໍຕິດຕາມຮັບຊົມພາບບັນຍາກາດເພິ່ນນຳກັນອີກພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວເຜິ້ງເຄີຍຫຼ້າກໍຂໍຕົວລາລົງກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີພີ່ນ້ອງ.